ສະບາຍດີ. ພໍດີວ່າໄດ້ຮັບຂໍ້ຄວາມຈາກແມ່ຄົນໜຶ່ງເນາະ ທີ່ວ່າສົ່ງເຂົ້າມາຖາມກ່ຽວກັບການຫຼຸດນ້ຳໜັກຂອງລູກເນາະ. ເພິ່ນວ່າດຽວນີ້ເພິ່ນອຸກໃຈ ເນື່ອງຈາກວ່າລູກຂອງເພິ່ນຫັ້ນນະ ນ້ຳໜັກເກີນເກນເນາະ ແລ້ວເລີຍສົ່ງມາຖາມວ່າ ມີວິທີໃດບໍ່ທີ່ຈະສາມາດຊ່ວຍໃຫ້ລູກຫຼຸດນ້ຳໜັກໄດ້ເນາະ. ຕຸນກໍຢາກບອກວ່າການຫຼຸດນ້ຳໜັກສຳລັບເດັກນ້ອຍນີ້ເນາະ ຕ້ອງເລີ່ມຈາກຄວາມເຂົ້າໃຈເນາະ, ເລີ່ມຈາກໃຫ້ໂຕເຂົາເຈົ້າເຂົ້າໃຈເນາະ ວ່າເປັນຫຍັງເຂົາເຈົ້າຕ້ອງຫຼຸດນ້ຳໜັກ, ຕ້ອງຖາມ. ແລ້ວສິ່ງທີ່ສຳຄັນຄື ຕ້ອງໃຫ້ເຂົາເຈົ້າມີຄວາມຕ້ອງການ ຫຼືວ່າມີຄວາມສະໝັກໃຈເນາະ ວ່າເຂົາເຈົ້າຢາກຫຼຸດນ້ຳໜັກແທ້ເນາະ, ຍ້ອນຫຍັງເຂົາເຈົ້າຈຶ່ງຢາກຫຼຸດນ້ຳໜັກເນາະ. ສິ່ງທີ່ບໍ່ຢາກໃຫ້ເຮັດຄືສິ່ງທີ່ໄປເຮັດໃຫ້ ສິ່ງທີ່ເອີ້ນວ່າເປັນການບັງຄັບລູກເນາະ. ຊຶ່ງຕຸນຢາກມາແຊປະສົບການໃນທີ່ນີ້ ຄືວ່າກ່ອນໜ້າທີ່ວ່າຕຸນຈະພາລູກຄົນທຳອິດຫຼຸດນ້ຳໜັກເນາະ ກໍຄືການຫຼຸດນ້ຳໜັກຂອງລູກຕຸນຄັ້ງນີ້ຖືວ່າບໍ່ແມ່ນຄັ້ງທຳອິດເນາະ, ແຕ່ວ່າຄັ້ງນີ້ເປັນຄັ້ງທີ່ວ່າລາວປະສົບຜົນສຳເລັດເນາະ. ຍ້ອນຫຍັງຈຶ່ງເວົ້າວ່າປະສົບຜົນສຳເລັດ? ຍ້ອນວ່າຕຸນບໍ່ໄດ້ໄປບັງຄັບວ່າໃຫ້ລາວກິນອາຫານໂຕນີ້, ຕຸນບໍ່ໄດ້ໄປບັງຄັບວ່າລາວຕ້ອງກິນແນວນີ້ແນວນີ້ເນາະ, ແຕ່ວ່າຕຸນຈະບອກວິທີວ່າໃຫ້ລາວກິນແນວໃດ, ເພາະຕຸນເຊື່ອວ່າເຮົາບໍ່ສາມາດຢູ່ກັບລູກໄດ້ຕະຫຼອດ 24 ຊົ່ວໂມງ. ຄືຍົກຕົວຢ່າງວ່າລາວກໍຕ້ອງໄປໂຮງຮຽນ, ລາວກໍຕ້ອງມີຊີວິດຢູ່ທາງນອກ, ເຮົາບໍ່ສາມາດປ້ອນເຂົ້າລູກໄດ້ຕະຫຼອດເນາະ, ຫຼືວ່າເຮົາບໍ່ສາມາດທີ່ວ່າຈະໄປເຮັດອາຫານໃສ່ກ່ອງໃຫ້ລູກໄປໂຮງຮຽນໄດ້ເນາະ. ສະນັ້ນແລ້ວຕຸນຈຶ່ງໃຫ້ຄວາມສຳຄັນກ່ຽວກັບການປູພື້ນຖານຄວາມເຂົ້າໃຈເນາະ, ເພາະວ່າການທີ່ວ່າເຮົາໃຫ້ຄວາມສຳຄັນກັບຄວາມຮູ້ ການປູພື້ນຖານຄວາມເຂົ້າໃຈທາງດ້ານໂພຊະນາການແລ້ວລະ ເດັກນ້ອຍ ຫຼືວ່າລູກເຮົາສາມາດເລືອກ ຫຼືວ່າສາມາດຕັດສິນໃຈການກິນອາຫານຂອງເຂົາເຈົ້າໄດ້ເນາະ. ຊຶ່ງແນ່ນອນວ່າການຫຼຸດນ້ຳໜັກສຳລັບເດັກນ້ອຍນີ້ ເຮົາຈະຈັດເປັນຫຼາຍໆເກນອາຍຸເນາະ. ຄືຍົກຕົວຢ່າງວ່າເກນອາຍຸໃນ 5 ປີລົງມາ ເຮົາບໍ່ຄວນຈະໄປເຄັ່ງຄຽດກັບລູກຫຼາຍເນາະ. ຊຶ່ງເນື່ອງຈາກວ່າໃນໄວ 5 ຫາລົງມານີ້ນະ ຖືວ່າໃນຊ່ວງທີ່ວ່າເດັກນ້ອຍກຳລັງຈະເລີນເຕີບໂຕເນາະ. ແຕ່ວ່າສຳລັບເດັກນ້ອຍທີ່ວ່າໃນເກນອາຍຸ 10 ປີຂຶ້ນເມືອແລ້ວເນາະ, ຖ້າວ່າມີນ້ຳໜັກທີ່ວ່າເກີນເກນ ຫຼືວ່າມີ ຮູ້ສຶກວ່າເຮົາສັງເກດລູກເນາະ ວ່າຮູ້ສຶກວ່າລູກມີນ້ຳໜັກທີ່ເກີນ ຄືໂດຍທົ່ວໄປແລ້ວເນາະ ນ້ຳໜັກ ຫຼືວ່າເດັກນ້ອຍທີ່ວ່າມີນ້ຳໜັກເກີນແລ້ວເນາະ ຈະໄປຖ່ວງ ຫຼືວ່າໄປເຮັດໃຫ້ການພັດທະນາການຂອງເຂົາເຈົ້າຫັ້ນຊ້າລົງເນາະ. ຄືດັ່ງທີ່ຕຸນໄດ້ເຄີຍເວົ້າໄປວ່າລູກຂອງຕຸນເນາະ ແຕ່ກີ້ເນາະ ເວລາທີ່ວ່າລາວນັ່ງຢູ່ ແລ້ວເຮົາເອີ້ນລາວ ຫຼືວ່າເຮົາບອກລາວລຸກຂຶ້ນ ຫຼືວ່າເຮົາບອກລາວໄປເຮັດກິດຈະກຳອື່ນໆເນາະ ລາວກໍຈະລຸກຊ້າເນາະ ເພາະວ່ານ້ຳໜັກຂອງລາວມັນເກີນ ແລ້ວເຮັດໃຫ້ລາວມີການເຄື່ອນໄຫວຊ້າເນາະ. ສະນັ້ນແລ້ວເນາະ ສິ່ງທີ່ຕຸນຢາກບອກໃນທີ່ນີ້ເນາະ ກໍຄືວ່າໃຜທີ່ວ່າມີລູກທີ່ວ່າຢາກຫຼຸດນ້ຳໜັກ ຫຼືວ່າມີລູກທີ່ວ່າມີນ້ຳໜັກໂຕທີ່ວ່າສູງເນາະ ແລ້ວຢາກພາລູກຫຼຸດນ້ຳໜັກເນາະ ສິ່ງທີ່ຢາກໃຫ້ເຮັດກໍຄື ຕ້ອງໃຫ້ຄວາມເຂົ້າໃຈກັບລູກເນາະ ວ່າເຮົາຈະພາລູກເຮັດຫຍັງ ວ່າເຮົາຈະພາລູກຫຼຸດນ້ຳໜັກ ແລະ ການທີ່ວ່າລູກຈະຫຼຸດນ້ຳໜັກສຳເລັດນັ້ນ ຕ້ອງແມ່ນເກີດຈາກຄວາມສະໝັກໃຈຂອງລູກ. ເຮົາຈະບໍ່ເປັນການບັງຄັບລູກເນາະ, ບໍ່ແມ່ນວ່າເຮົາຈະໄປບັງຄັບລູກວ່າ ເຈົ້າຕ້ອງກິນອັນນີ້ເດີຕອນເຊົ້າ, ຕ້ອງກິນແນວນີ້ເດີຕອນສວຍ, ຕ້ອງກິນແນວນີ້ເດີຕອນແລງ. ແນ່ນອນເນາະວ່າການທີ່ວ່າບັງຄັບເດັກນ້ອຍ ໜຶ່ງມາເປັນສິ່ງບໍ່ດີ, ສອງມາມັນຈະເຮັດໃຫ້ເຮົາບໍ່ປະສົບຜົນສຳເລັດ ທັງລູກ ແລະ ທັງແມ່ເນາະ, ທັງສອງຄົນທີ່ບໍ່ປະສົບຜົນສຳເລັດ ແລ້ວມັນຈະເກີດມີຂໍ້ຂັດແຍ່ງ ແລ້ວມັນຈະເກີດມີຄວາມຄຽດ. ສະນັ້ນແລ້ວເນາະ ການປູພື້ນຖານຄວາມເຂົ້າໃຈທາງດ້ານໂພຊະນາການເນາະ, ເພາະວ່າເວລາເຂົາເຈົ້າໄປນອກ ຫຼືວ່າໄປໂຮງຮຽນເນາະ ເຮົາບໍ່ສາມາດຢູ່ກັບລູກໄດ້ຕະຫຼອດເວລາເນາະ. ສະນັ້ນແລ້ວຖ້າເຂົາເຂົ້າໃຈແລ້ວເນາະ ແລ້ວເຂົາຈະສາມາດເລືອກກິນ ແລ້ວເຂົາຈະສາມາດຈັດສັນອາຫານ ຈານອາຫານຂອງເຂົາເຈົ້າໄດ້ເນາະ. ແລ້ວສອງມາເນາະ ຢາກມາເວົ້າເຖິງການອອກກຳລັງກາຍເນາະ. ການອອກກຳລັງກາຍຂອງເດັກນ້ອຍນີ້ ແນ່ນອນເດັກນ້ອຍ ປົກກະຕິແລ້ວເນາະ ເດັກນ້ອຍນີ້ມັນແອັກທີບຢູ່ແລ້ວເນາະ, ເຂົາຈະມີການເຄື່ອນໄຫວຕະຫຼອດເວລາຢູ່ແລ້ວເນາະ. ສະນັ້ນແລ້ວເຮົາອາດຈະພາລູກໄປຈັອກກິ້ງ ຫຼືວ່າອາດຈະພາລູກອອກກຳລັງກາຍແບບທີ່ວ່າລູກມັກເນາະ, ອາດຈະເປັນເຕະບານ, ກິລາລອຍນ້ຳ ອີ່ຫຍັງຕ່າງໆເນາະ. ຊຶ່ງເດັກນ້ອຍເນາະ ເຂົາແຮັບປີກັບການທີ່ວ່າຈະເຮັດແອັກທິວິທີຢູ່ແລ້ວເນາະ. ໂອເຄ ສະນັ້ນແລ້ວເນາະ ຕຸນຢາກໃຫ້ແມ່ໆເນາະ ລອງສະໜັບສະໜູນລູກເນາະ ຫຼືວ່າແມ່ໆທ່ານໃດທີ່ວ່າສັງເກດລູກຕົວເອງວ່າ ລູກຕົວເອງນີ້ຮູ້ສຶກວ່າມີນ້ຳໜັກເກີນແລ້ວ ຮູ້ສຶກວ່າ ຕຸ້ຍ ຫຼືວ່າມີນ້ຳໜັກເກີນເກນທີ່ວ່າເດັກນ້ອຍຈະມີແລ້ວ ກະອາດຈະຊວນລູກເນາະ ຫຼືວ່າໄປອອກກຳລັງກາຍເນາະ, ຮ່ວມກັນອອກກຳລັງກາຍລະຫວ່າງພໍ່ແມ່ລູກ ກໍເປັນການສ້າງກິດຈະກຳອັນໜຶ່ງໄດ້ເນາະ. ໂອເຄ ແລ້ວຢ່າລືມວ່າການທີ່ວ່າຈະເຮັດໃຫ້ລູກສາມາດຫຼຸດນ້ຳໜັກໄດ້ສຳເລັດນັ້ນເນາະ ພໍ່ ແລະ ແມ່ກໍຕ້ອງຄອຍສະໜັບສະໜູນ, ຄອຍໃຫ້ກຳລັງໃຈ ແລະ ຄອຍໃຫ້ຄວາມຮູ້ເນາະ ເພື່ອບໍ່ໃຫ້ລູກເຂົ້າໃຈວ່າລູກກຳລັງຫຼຸດນ້ຳໜັກຢູ່ຜູ້ດຽວເນາະ. ໂອເຄ ສະນັ້ນແລ້ວຢາກໃຫ້ທຸກຄົນເນາະ ມີຄວາມສຸກເນາະ ແລ້ວກໍຫຼຸດນ້ຳໜັກໄດ້ຢ່າງສຳເລັດ. ໂອເຄ ແລ້ວພົບກັນ ບາຍບາຍ.